ອໍເດີນີ້ ໂອ້ຍ ແດງງາມໆ ໂອ້ ທຸກຄົນເນາະ ຂຶ້ນຂຽວນີ້ເຮົາປິດມີດຕິ້ງເລີຍ ລົງມາຍາວຂະໜາດນີ້ ຢ່າຟ້າວເວົ້າແມ່ເນາະ ຢ່າຟ້າວເວົ້າ ເອົ້າ ໂອ້ ຂຶ້ນອີ່ຫຼີທຸກຄົນ ໂອ້ ບໍ່ຢາກເຊື່ອເລີຍເວີຍ ແທ້ ອາຈານ ຂຶ້ນແທ້ ໂອ້ຍ ປາດໂທ້ ມັນຂຶ້ນໄດ້ຈັ່ງໃດ ບອກກໍໄດ້ ຢ່າຟ້າວດີໃຈນະອາຈານ ຂ້ອຍວ່າມັນບໍ່ແມ່ນລະ ບໍ່ແມ່ນລະ ໂອ້ ສາມ ສອງ ໜຶ່ງ ໜຶ່ງ ມື້ອື່ນຈະເປີດບໍ່ທຸກຄົນ? ເອົາ ໂອເຄ ໂອເຄ ເອົາໃໝ່ ໃໝ່ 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 ໂອ້ ກຳລັງລໍລຸ້ນເນາະ ມາ ສາມ ສອງ ໜຶ່ງ ສອງ ໜຶ່ງ 9.4 9.9 ເດີທຸກຄົນເດີ ເກົ້າແທ້ອາຈານ ເດືອນຄູນເງິນໄດ໋ ໄມ້ທຳອິດນີ້ຈະໄປ 10 ຫຼຽນເນາະ ຖ້າວ່າເສຍແລ້ວເຮົາຈະຄູນເປັນ 20 ເສຍ 20 ຈະຄູນເປັນ 40 ເສຍ 40 ເຮົາຈະຄູນເປັນ 80 ເນາະ ປະມານຫ້າໄມ້ເນາະ ຄູນເງິນປະມານຫ້າໄມ້ ຕັ້ງເປົ້າໄດ້ເປົ້າເສຍໃຫ້ມັນຊັດເຈນທຸກຄົນເນາະ ເປົ້າກຳໄລຂອງເຮົາກໍປະມານ 10 ຫາ 20% ເນາະ ມີກຳໄລແລ້ວບໍ່ອາຈານ? ມື້ນີ້ຫວາ? ມື້ນີ້ນີ້ມີມາໜ້ອຍໜຶ່ງເນາະ ມື້ນີ້ເນາະ ກໍມີກຳໄລໜ້ອຍໜຶ່ງເນາະ ຍັງບໍ່ຮອດ 100 ເທື່ອ 78 ຫຼຽນ ຕາມເປົ້າແລ້ວ ຕາມເປົ້າແລ້ວຫວາ? ຕາມເປົ້າແຕ່ເຊົ້າ 2 ຫຼຽນຊື່ດອກ ຕາມເປົ້າ 2 ຫຼຽນ ໂອ້ ກໍຖືວ່າໄດ້ຫຼາຍແລ້ວເນາະ ຕາມເປົ້າແລ້ວກໍ ເອົາຕົ້ນທຶນມາ 10 ຫຼຽນ ຈາກເກັບມື້ລະສອງ ໂອ້ ສຸດຍອດ ສຸດຍອດເນາະ ໂອເຄ ຖ້າວ່າເຮັດໄດ້ຖືວ່າເປັນການດີເນາະ ໄດ້ໜ້ອຍກໍຖືວ່າກຳໄລເດ້ເນາະ ໄດ້ໜ້ອຍກໍດີກວ່າຕິດລົບແມ່ນບໍ່? ເອົາຮອບລະໜ້ອຍເອົາ ໂອເຄ ມາ ກາຟຂອງດອດຄອຍເດີທຸກຄົນເດີ ເພາະວ່າຫຼຽນຕົວອື່ນກໍບໍ່ຄ່ອຍປານໃດເນາະ ກາຟບໍ່ງາມເປັນຈັ່ງໃດກໍມາວິເຄາະນຳກັນເນາະ ໂອເຄ ໄຊເວເນາະ ໄຊເວ ໂອເຄ ອໍເດີຕໍ່ໄປຈະເປັນອໍເດີແລກເນາະ ຈະໄປອໍເດີລະ 11 ຫຼຽນຊະ 11 ຫຼຽນເນາະທຸກຄົນເນາະ ໂອເຄ ຊ່ວງນີ້ກະ ຖ້າວ່າເຮົາຊູມເບິ່ງເນາະ ເຮົາຊູມເບິ່ງນີ້ກະ ເຫັນບໍ່ ມັນຈະເປັນໄຊເວເປັນສ່ວນໃຫຍ່ເນາະ ມັນບໍ່ເປັນເທຣນປານໃດເນາະ ອາດຈະຂຶ້ນມາເລັກໆນ້ອຍໆເນາະ ມາ ຫຼັກໆກະເບິ່ງຕາມແທ່ງທຽນເນາະ ເບິ່ງຕາມແທ່ງທຽນວ່າມັນເປັນລັກສະນະແບບໃດ ເບິ່ງຕາມເນັດວອລຸ່ມເນາະ ຕາມໄດ້ສ່ວນໄດ້ເດີທຸກຄົນເດີ ວິເຄາະໄປນຳກັນເນາະ ໃຜທີ່ຢາກເທຣດຕາມຂ້ອຍນີ້ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ ເວລາເສຍເຮົາຈັ່ງບໍ່ໂທດກັນ ໂອເຄ ຂາຍເດີ ອໍເດີນີ້ຈັດຂາຍລົງມາແລ້ວເນາະ ມາ ອໍເດີແລກ ສາເຫດທີ່ວ່າ ເປັນຫຍັງ ກົດຂາຍ ອາຈານຈຶ່ງຂາຍອາຈານ? ໂອເຄ ອໍເດີນີ້ຫວາ ຂ້ອຍເບິ່ງຕາມເນັດວອລຸ່ມເດີ ເຫັນບໍ່ ເນັດວອລຸ່ມຊີ້ຂຶ້ນເນາະ ຂ້ອຍກໍເລີຍຈັດຂາຍເລີຍ ອໍເດີນີ້ເນາະ ມາລອງເບິ່ງນຳກັນວ່າມັນໄດ້ຜົນບໍ່ ຖ້າວ່າມັນເປັນແທ່ງທຽນສະຫຼັບລົງມາເນາະ ເຫັນບໍ່ ຂຽວແລ້ວກະແດງ ມັນຈະໄດ້ຜົນຄືໂຕນີ້ ຂຽວແລ້ວກະແດງເນາະ ເຫັນບໍ່ ມັນຈະໄດ້ຜົນເນາະ ຊ່ວງໄຊເວມັນຈະໄດ້ຜົນເນາະ ຈັ່ງໃດລູກ ລົງມາແດງງາມໆບໍ່ 3 ວິສຸດທ້າຍ 1 ວິສຸດທ້າຍ ລຽບຮ້ອຍ ວິນໄປ ສະແດງວ່າໄດ້ຜົນຢູ່ ຖ້າໃນກໍລະນີທີ່ຊ່ວງໄຊເວ ຂ້ອຍຈະເບິ່ງຕາມອິນດິເຄເຕີໂຕນີ້ ຖ້າເສັ້ນມັນຊີ້ຂຶ້ນມາສູງຊັດເຈນນີ້ ມີໂອກາດສະຫຼັບເນາະ ມາ ໄປກັນຕໍ່ ບໍລິຫານທຶນຂອງຕົນເອງທຸກຄົນເນາະ ວິເຄາະໄປນຳກັນ ຖ້າທຸກຄົນວິເຄາະຕົງ ທຸກຄົນກໍຈະອອກຕາມເດີ ຕາມໄດ້ສ່ວນໄດ້ນະ ມາ ອາຈານ ບອກລ່ວງໜ້າເດີ ໂອເຄ ອໍເດີນີ້ເດີ ຊື້ເດີ ອໍເດີນີ້ຊື້ ຊື້ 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 ປິດໄມກ່ອນ ຕອນທີ່ວ່າຂ້ອຍຈະເອີ້ນອອກອໍເດີເນາະ ຊິເອີ້ນສວນອາຈານແດ່ ແມ່ນໆ ຢ່າມີສຽງລົບກວນເນາະ ມາ ດຽວມາເບິ່ງນຳກັນເນາະ ອໍເດີນີ້ກໍຕາມເນັດວອລຸ່ມໄປ ອິນດິເຄເຕີເນັດວອລຸ່ມຊີ້ລົງມາ ເຮົາຈັດຊື້ຂຶ້ນໄປເລີຍ ມາ ດຽວມາເບິ່ງນຳກັນ ໂອເຄ ດຽວມາເບິ່ງນຳກັນເນາະ ດຽວມາເບິ່ງນຳກັນ ອໍເດີນີ້ປິດຂຽວງາມໄດ້ບໍ່? ໂອ້ ຖ້າວ່າເປັນແທ່ງທຽນສະຫຼັບກໍໜ້າຈະບໍ່ມີບັນຫາເນາະ ໂອເຄ ງາມໆລູກ ຕາມເນັດວອລຸ່ມໄປ ຕາມເນັດວອລຸ່ມໄປ ສຳລັບໃນການວິເຄາະຂ້ອຍຊ່ວງນີ້ເດີທຸກຄົນເດີ ທຸກຄົນສັງເກດເບິ່ງເສັ້ນເນັດວອລຸ່ມເດີ ເສັ້ນສີຟ້າໂຕນີ້ ຖ້າສົມມຸດວ່າເສັ້ນມັນຊີ້ລົງມາຊັດເຈນເນາະ ເຮົາກະຕາມຊື້ ເສັ້ນມັນຊີ້ຂຶ້ນສູງ ເຮົາກະຕາມຂາຍ ໂອ້ ລົງມາແຮງແທ້ລູກ ອໍເດີນີ້ ທະລຸຈໍເລີຍຈານ ໂອເຄ ອໍເດີນີ້ຕາມຊື້ເດີ ຕາມຊື້ເດີທຸກຄົນເດີ ຈັດຊື້ຂຶ້ນໄປເນາະ ລອງເບິ່ງເດີ ມັນລົງມາແຮງຈັ່ງຊີ້ ໂອ້ ທີ່ຜ່ານມາມັນຈະລົງມາອີກໜ້ອຍໜຶ່ງ ໂອເຄ ມາລຸ້ນມານຳກັນເນາະ ຕາມເນັດວອລຸ່ມໄປກ່ອນ ອໍເດີນີ້ ແຕ່ວ່າອັນຕະລາຍຢູ່ເນາະ ແຮງຂາຍເທລົງມາຫຼາຍຈັ່ງຊີ້ເນາະ ເຮົາໄປສວນມັນບາດດຽວກໍອັນຕະລາຍ ເອົາ ມາລຸ້ນມານຳກັນວ່າມັນຈະສະຫຼັບຂຶ້ນໄປຂຽວໄດ້ບໍ່ ລົງມາຍາວຈັ່ງຊີ້ເນາະ ມັນກໍຕ້ອງກັບຂຶ້ນໄປໄດ້ເນາະ ກັນຕໍ່ ອໍເດີນີ້ຈັ່ງໃດລູກ? 3 ວິສຸດທ້າຍ ໂອເຄ ຂຽວງາມໆ ໄດ້ຢູ່ທຸກຄົນເນາະ. ສາມໄມ້ຕິດແລ້ວເດ້ເນາະ. ສາມໄມ້ຕິດງາມໆ ມາໄດ້ນະ. ມືອາຊີບ 50 ປີ ຈານ. ມືອາຊີບ 50 ປີຫວາ? ໂອ້ຍ ຈົນຈື່ເນາະ ປະສົບການ 50 ປີ. ມາ ອໍເດີນີ້ເດີທຸກຄົນເດີ ສັງເກດເບິ່ງຕອນທ້າຍເດີ ຖ້າສົມມຸດວ່າມັນຍັງນິ່ງຈັ່ງຊີ້ເນາະ ອ້າວ ນິ່ງແມ້ ນິ່ງແມ້ ໂອເຄ ເສັ້ນເນັດວອລຸ່ມຊີ້ລົງ ມາ ຕາມຊື້ອີກໃໝ່ເດີ ອໍເດີນີ້ຕາມຊື້ອີກໃໝ່. ໂອ້ ລົງມາແຮງແທ້ ໂອ້ ອໍເດີນີ້ເນາະ ແຮງຂາຍຍັງເທລົງມາເນາະ ໂອ້ ຍັງບໍ່ຈຳເນາະ ເອົາ ຂຶ້ນໄດ້ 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 ໄປລູກ ຍັງບໍ່ຈຳຖານຄັກນະ. ຖ້າວ່າມັນເຄື່ອນທີ່ລົງມາຕອນທ້າຍເນາະທຸກຄົນເນາະ ຕອນທ້າຍມັນຍັງວູດໆລົງມານີ້ກໍອັນຕະລາຍ. ຈັ່ງໃດ ຂຶ້ນໄປໄດ້ບໍ່? ຂຽວນັ້ນກໍຂຽວ ເອົາຈັກຫ້າໄມ້ຕິດເບິ່ງດູ ເນັດວອລຸ່ມຮອບນີ້ ປິດໄມແດ່ທຸກຄົນເນາະ ມີສຽງລົບກວນໜ້ອຍໜຶ່ງ. ຈັ່ງໃດ ໂອເຄ ສວຍງາມຫຼາຍ ສີ່ໄມ້ຕິດແລ້ວ ໂອ້ໂຫ ສີ່ແລ້ວຈານ ສີ່ແລ້ວ ຫວານຈຽບ ໂອເຄ ໄປກັນຕໍ່. ໄມ້ຫ້ານີ້ມັນຊິເປັນໄມ້ອາຖັນໄດ໋ຈານ. ບໍ່ມີຄຳວ່າອາຖັນ ລະດັບນີ້ລະບໍ່ມີຄຳວ່າອາຖັນ ເຮີ້ຍ ໝັ້ນໃຈເລີຍ. ເອົາ ປັບເງິນ ມາ ອໍເດີນີ້ເດີ ອາດຈະໄດ້ຫ້າໄມ້ຕິດ. ໂອເຄ ຊື້ເດີ ອໍເດີນີ້ຕາມເນັດວອລຸ່ມໄປເລີຍຮອບນີ້ ເນັດວອລຸ່ມຊີ້ລົງມາຊັດເຈນ ອາດຈະໄດ້ຫ້າໄມ້ຕິດກໍເປັນໄປໄດ້ໃນຮອບນີ້. ມາ ຫ້າໄມ້ຕິດນີ້ໄດ້ເປີດກ່ອງຂອງຂວັນເລີຍເຮົາ. ໂອ້ ຈັ່ງໃດທຸກຄົນ ຈັ່ງໃດ? ຫວານຈຽບບໍ່ລູກ ຫວານຈຽບ. ຈັ່ງໃດ? ງາມໆ ງາມໆ ງາມໆ. ໂອ້ຍ ເຮີ້ຍ ຍິ້ມຫວານເລີຍ. ໂອ້ ຈັ່ງໃດກໍວິນ ອໍເດີນີ້ ລົງມາແດງນີ້ປິດມີດຕິ້ງເລີຍເຮົາ. ຢ່າເຮັດຄືມື້ຄືນນີ້ເດ້ເນາະ ລົງມາອີ່ຫຼີເນາະ ມື້ຄືນນີ້ເນາະ ຍອມເລີຍມື້ຄືນ. ໂອເຄ ສວຍ ມັນຢາກເກີດຫັ້ນນະ ເຫັນບໍ່? ມື້ຄືນນີ້ພາດຫ້າ ໂອ້ໂຫ ມາວິນຫ້າຕອນມື້ເຊົ້າ. ເຫັນບໍ່? ກຳໄລງາມໆເລີຍເນາະ ກຳໄລງາມໆເລີຍ. ຫ້າໄມ້ຕິດໄປເປັນທີ່ຮຽບຮ້ອຍສຳລັບເນັດວອລຸ່ມ. ໂອ້ໂຫ ໄດ້ເປີດກ່ອງຂອງຂວັນເນາະ. ໂອເຄ ທຸກຄົນເນາະ ໄປກັນຕໍ່ເດີ ໄປກັນຕໍ່ ໄປກັນຕໍ່. ອໍເດີນີ້ທຸກຄົນ ຕາມຊື້ອີກ ຕາມເນັດວອລຸ່ມໄປອີກ. ຕອນນີ້ກຳໄລນີ້ຮອດເປົ້າແລ້ວເນາະ ກຳໄລຮອດເປົ້າແລ້ວ ເຫັນບໍ່? 10 ເປີເຊັນເນາະ 41 ຫຼຽນ. ດຽວຈະຂໍຣີເຟຣຊບາດໜຶ່ງເພື່ອກ່ອງຂອງຂວັນມາເນາະ. ໂອ້ ສະແດງວ່າຍັງບໍ່ມາເນາະ ສະແດງວ່າຍັງບໍ່ມາ. ມາ ຕາມເນັດວອລຸ່ມໄປເນາະ ຂຶ້ນໄປຍາວໆລູກ. ອໍເດີນີ້ປິດຂຽວງາມ ຈັກຫົກໄມ້ຕິດແມ່ນບໍ່? ເອົາຈັກ 10 ໄມ້ຕິດເບິ່ງດູເນາະ ລອງເບິ່ງດູມັນຊິໄດ້ 10 ໄມ້ຕິດບໍ່ເນາະ. ໂອເຄ ເອົ້າ ໂອ້ຍ ລົງມາ ຢ່າຟ້າວໂອເຄແມ່ຈານ. ໂອ້ 1 ວິສຸດທ້າຍ. ໂອ້ ກ່ອງຂອງຂວັນກໍຍັງບໍ່ທັນມາ. ດຽວລໍຖ້າແປັບໜຶ່ງເນາະ ດຽວຈະເຮັດກິດຈະກຳແຈກໃຫ້ທຸກຄົນບໍ່ເນາະ. ໂອເຄຈານ ໂອເຄ ຍັງບໍ່ມາເນາະ ຍັງບໍ່ມາ ລໍຖ້າແປັບໜຶ່ງ ລໍຖ້າແປັບໜຶ່ງໃຫ້ກ່ອງຂອງຂວັນມາກ່ອນ. ໂອ້ ອໍເດີນີ້ບໍ່ທັນເນາະ ອໍເດີນີ້ບໍ່ທັນ. ໃຈເຢັນທຸກຄົນເນາະ ເຮົາເທຣດມີກຳໄລແລ້ວກະຕ້ອງໃຈເຢັນໆ ຢ່າຟ້າວໃຈຮ້ອນເດ້ເນາະ. ມີກຳໄລນີ້ ຢາກມີກຳໄລຕ້ອງໃຈເຢັນໆ. ເຫັນບໍ່ ກຳໄລມາ 100 ປາຍແລ້ວເດ. ໜຶ່ງ ສອງ ສາມ ຫ້າ ຫົກ ເຈັດ ແປດ ເກົ້າ ໂອເຄ ສະແດງວ່າມີໂອກາດໄດ້ຢູ່ເນາະ. ລໍຖ້າກ່ອງຂອງຂວັນຈັກໜ້ອຍ. ມາ ໄປອີກໄມ້ໜຶ່ງຊະ ໃຫ້ມັນວິນອີກໄມ້ໜຶ່ງ. ອາຈານ ຊື້ເມື່ອກີ້ນີ້ມັນດີດ 1 ວິເລີຍອາຈານ. ບໍ່ແຫຼະ ເຮົາຕ້ອງເບິ່ງຕາມອິນດິເຄເຕີໂຕນີ້ແຫຼະເນາະ. ຖ້າວ່າເມື່ອກີ້ນີ້ມັນຂຶ້ນໄປຈັ່ງຊີ້ ເຮົາກໍຂາຍລົງມາເນາະ. ມັນລົງມາຍາວຈັ່ງຊີ້ ເຮົາກົດຊື້ຂຶ້ນໄປ ໄດ້ຜົນໂລດແຫຼະເນາະ. ມາເບິ່ງນຳກັນເດີນີ້ ສັງເກດເບິ່ງເດີ ຖ້າວ່າມັນເປັນແທ່ງທຽນສະຫຼັບແບບນີ້ແຮງງາມ. ມາ ອໍເດີນີ້ ຈັດຂາຍເລີຍ ຖ້າວ່າບໍ່ມີຫຍັງປ່ຽນແປງ ຕາມຂາຍລົງມາ ເຫັນບໍ່? ເສັ້ນມັນຊີ້ລົງມາ ເສັ້ນມັນຊີ້ຂຶ້ນໄປ ເຮົາຕາມຂາຍລົງມາເລີຍ. ມາ ມັນຈະໄດ້ຜົນໃນຊ່ວງທີ່ມັນເປັນແທ່ງທຽນສະຫຼັບເດີ ຊ່ວງໄຊເວເນາະ ສຳລັບອິນດິເຄເຕີໂຕນີ້. ເມື່ອກີ້ນີ້ກໍຫ້າໄມ້ຕິດ ເຫັນບໍ່? ຫ້າໄມ້ຕິດກໍຍ້ອນວ່າ ເຫັນບໍ່? ມັນອອກມາຂຽວແດງ ເຫັນບໍ່? ຂຽວແດງ ແດງຂຽວເນາະ. ໂຕນີ້ ຖ້າມັນອອກຕາມສີມັນຈະພາດເນາະ. ຖ້າວ່າໂຕນີ້ເປັນຂຽວ ໂຕນີ້ຂຶ້ນຂຽວ ມັນຈະພາດເນາະ. ຈັ່ງໃດ ລົງມາໄດ້ບໍ່ລູກ? ສະຫຼັບລົງມາຕິ ຄືມື້ກີ້ນີ້ຍັງລົງມາໄດ້ ປຶບ ໂອ້ຍ ບໍ່ລົງມາຊ້ຳ ບໍ່ລົງມາຊ້ຳເນາະ. ຣີເຟຣຊເພີ່ມກ່ອງຂອງຂວັນ ຍັງບໍ່ທັນມາທຸກຄົນເນາະ. ໄປກັນຕໍ່ ໂອ້ຍ ນະ ປັບເງິນເດີ ອໍເດີນີ້ຕ້ອງໄປ 44. ໂອເຄ ອໍເດີນີ້ທຸກຄົນເນາະ ຕາມຂາຍ ຕາມຂາຍເລີຍ ມາ ຂາລົງມາເນາະ. ປ່ຽນແປງໜ້ອຍໜຶ່ງເນາະ ເນັດວອລຸມມີການປ່ຽນແປງໜ້ອຍໜຶ່ງ ເຫັນບໍ່ທຸກຄົນເນາະ? ແທ່ງທຽນມັນນ້ອຍຈັ່ງຊີ້ເດີ. ສ່ວນຫຼາຍຂ້ອຍບໍ່ມັກເທຣດເນາະ ໃນຊ່ວງທີ່ແທ່ງທຽນມັນນ້ອຍຈັ່ງຊີ້ເນາະ. ຖ້າວ່າແທ່ງທຽນມັນຍາວຊັດເຈນຈັ່ງຊີ້ນີ້ ງາມເລີຍ. ໂອເຄ ລົງມາແດງໃຫ້ເຮົາລະທຸກຄົນ. ອໍເດີນີ້ ໂອ້ຍ ແດງງາມໆ ໂອ້ ທຸກຄົນເນາະ. ຂຶ້ນຂຽວນີ້ເຮົາປິດມີດຕິ້ງເລີຍ ລົງມາຍາວຂະໜາດນີ້. ຢ່າຟ້າວເວົ້າແມ່ເນາະ ຢ່າຟ້າວເວົ້າ. ເອົ້າ ໂອ້ ຂຶ້ນອີ່ຫຼີທຸກຄົນ. ໂອ້ ບໍ່ຢາກເຊື່ອເລີຍເວີຍ ແທ້ ອາຈານ ຂຶ້ນແທ້. ໂອ້ຍ ປາດໂທ້ ມັນຂຶ້ນໄດ້ຈັ່ງໃດ? ນາ ບອກແລ້ວນະ ຢ່າຟ້າວດີໃຈນະອາຈານ. ຂ້ອຍວ່າມັນບໍ່ແມ່ນລະ ບໍ່ແມ່ນລະ. ໂອ້ ເກີນໄປຕິບໍ? ປາ ແວັບໜຶ່ງ ແວັບດຽວຈະຕົກໃຈ. ສົງຄາມບໍ່ຈົບ ຢ່າເພິ່ງດັບຟົບ. ໂອເຄ ອໍເດີນີ້ທຸກຄົນ ຕາມຊື້ເດີ. ເອົາ ເອົາ ຊື້ຂຶ້ນໄປ. ອໍເດີນີ້ຕ້ອງຂຶ້ນຂຽວໄດ້ລະ. ຄູນເງິນໄປໄມ້ທີເທົ່າໃດລະບາດນີ້? ໄມ້ທີສີ່ເດ້ເນາະ ໄມ້ທີສີ່. ວ້າຍ ເອົາດີໆເດ້ລູກ ວິນມາຫ້າໄມ້ຕິດແຫຼະ. ມາ ໂອ້ ງາມໆ ບໍ່ຟ້າວເວົ້າລະ ອໍເດີນີ້ບໍ່ຟ້າວເວົ້າ. ຂຶ້ນໄປກ່ອນລູກ ຂຶ້ນໄປ. ຂໍລະ ໄມ້ນີ້ ຂຽວງາມໆເດີ ຂຽວງາມໆ. ໃຈເຢັນໄວ້ກ່ອນເດີ ໃຈເຢັນໄວ້ກ່ອນ. ນິ່ງໄວ້ລູກ ນິ່ງໄວ້. ໂອເຄ ຫ້າ ສີ່ ສາມ ສອງ ໜຶ່ງ ໝົດເວລາ. ໂອ້ ຈົນກັ້ນຫາຍໃຈທຸກຄົນເນາະ. ໂອ້ ເກືອບ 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 ເກືອບ. ໂອ້ຍ ໂອເຄ ໄດ້ຜົນເນາະ ຕາມແຜນ. ປົກກະຕິໄມ້ນີ້ຕ້ອງໄປ 88 ເນາະ ແຕ່ວ່າໄປ 90 ຫຼຽນເລີຍ. 11 22 44 88. ໂອເຄ ພາດສາມທຸກຄົນເນາະ. ໂອ້ ແຕ່ວ່າໄມ້ທີສີ່ເຮົາວິນ. ກ່ອງຂອງຂວັນມັນຄືນານມາແທ້ເນາະ. ໂອເຄ ມາແລ້ວທຸກຄົນ ມາແລ້ວ. ມາ ສຳລັບການເທຣດຮອບນີ້ກະ ເທຣດຮອບນີ້ນີ້ ເຮົາເທກໂປຣຟິດໄວ້ຢູ່ທີ່ກຳໄລ 60 ຫຼຽນເດີທຸກຄົນເດີເນາະ. ເອົາກຳໄລໄປ 60 ຫຼຽນເນາະ ຕົ້ນທຶນ 400 ຫຼຽນ. ມາ ດຽວບັດນີ້ເນາະ ສຳລັບທີມງານເຂົ້າມາຮ່ວມ 32 ຄົນເນາະ ໃຫ້ທຸກຄົນທາຍຄຳຕອບເນາະ ຫຼືວ່າຂ້ອຍເປີດກ່ອງຂອງຂວັນ 40 50 ຕອບຖືກເປະໆເລີຍ ຂ້ອຍຈະແຈກໃຫ້ທຸກຄົນເນາະ. ໂອເຄ ໃຫ້ທຸກຄົນພິມຄຳ ຄັນເຮົາແບບ ເຮົາຕອບຖືກເກົ້ານີ້ ມັນມີຈຸດທາງຫຼັງນີ້ໄດ້ບໍ່? ບໍ່ແຫຼະ ຕ້ອງຈຸດກະໃຫ້ຖືກເດີເນາະ. ຫຼັງຈຸດກະຕ້ອງໃຫ້ຖືກ ຫຼັງຈຸດກະໃຫ້ຖືກ. 9.4 ຈານ 9.4 ເດີ. ພິມມາເລີຍເນາະ ມັນຈະມີບ່ອນໃຫ້ພິມຂໍ້ຄວາມຢູ່ແມ່ນບໍ່? ມີບ່ອນແຊັດມາຢູ່. ໂອ້ ໃຜຈະເປັນຜູ້ໂຊກດີ? ບໍ່ມີ ມັນບໍ່ມີ. ເອົ້າ ພິມມາທຸກຄົນ ພິມມາ ພິມຄຳຕອບມາເລີຍເນາະ. ເຫັນບໍ່? ມີ 5.5 10.78 10.8. ໃຜຊິເປັນ ຫຼຽນ ໄດ້ 20 ຫຼຽນ. ຕັ້ງແຕ່ຂ້ອຍໄດ້ 20 20 ຕັ້ງແຕ່ຂ້ອຍໄດ້ກ່ອງຂອງຂວັນມານີ້ເນາະ ຂ້ອຍເຮັດກິດຈະກຳແຈກໃຫ້ທີມງານນີ້ ຍັງບໍ່ມີໃຜຕອບຖືກເລີຍ. ບໍ່ໝານແລ້ວ ປານນັ້ນຢາກຊື້ເລກ 16 ໂຕໃຫ້ຖືກຄືເຂົາເນາະ ບໍ່ໄດ້ເລີຍ. ຂະໜາດເດົາຂຽວກັບແດງຊື່ໆກໍຍັງບໍ່ຖືກລະ. ມາ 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 ໂອເຄ ເປີດເລີຍ ເປີດເລີຍ. ພິມມາເບິດແລ້ວບໍ່ທຸກຄົນ? ພິມມາເບິດແລ້ວບໍ່? ວ່າມື້ນີ້ ຍັງ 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 ໃຈເຢັນ. ຢູ່ໃນກຸ່ມເນາະ ທີມງານຢູ່ໃນກຸ່ມ ຂ້ອຍກໍໄດ້ແຈ້ງລົງໄປຢູ່ວ່າຈະເປີດມີດຕິ້ງເທຣດຮອດ 11 ໂມງເນາະ. ຈັ່ງໃດ ຈັ່ງໃດ ເບິດແລ້ວບໍ່? ມັນບໍ່ 34 ຄົນ ເອົາແຫຼະ ບໍ່ໄດ້ ເປີດເລີຍຈານ. 5 ຫຼຽນ. ໃຈເຢັນໆ ໃຈເຢັນໆ ໃຫ້ທີມງານເຮົາພິມມາເບິດກ່ອນເນາະ. ຄົນໜຶ່ງໜຶ່ງຄຳຕອບເດີທຸກຄົນເດີ. ມາ ສຽງກະຂາດໆເຂີນໆຢູ່ເນາະ. ໂອ້ ທີມງານຍັງເຂົ້າມາເພີ່ມອັນນີ້ເນາະ. ມາ ມາເບິ່ງວ່າຂ້ອຍຊິໝານວ່າໄດ້ຈັກຫຼຽນເນາະ. ໃຈເຢັນໆ ທຸກຄົນເນາະ ໃຈເຢັນໆ. ໂອເຄ 5 ຫຼຽນ ໃຈບໍ່ ເຮັດໄດ້ອາຈານ. ໃຈເຢັນໆ ມີກຳໄລແລ້ວຕ້ອງໃຈເຢັນໆເນາະ. ໂອ້ ເອົາ ເບິ່ງລະເນາະ ທີມງານເຮົາພິມຄຳຕອບມາເບິດແລ້ວເນາະ ໃຜຈະເປັນຜູ້ໂຊກດີ. ຊະນະຫ້າອໍເດີຕິດຕໍ່ກັນນີ້ ສ່ວນຫຼາຍແມ່ນຈະໄດ້ປະມານ 10 ຫຼຽນເນາະ ສູງສຸດກະ 14 ຫຼຽນ ຕ່ຳສຸດກະປະມານ 5 ຫຼຽນປາຍ ຫຼືວ່າ 6 ຫຼຽນປະມານນີ້. ໂອເຄ ພ້ອມເນາະທຸກຄົນເນາະ. ຖ້າວ່າພ້ອມແລ້ວ ດຽວຂ້ອຍຈະມາສະເໜີຄຳຕອບເນາະ ວ່າໃຜຈະເປັນຜູ້ໂຊກດີ ໃຜທີ່ຕອບຖືກ ຫຼັງຈຸດມີຈັກໂຕ ຈະແຈກໃຫ້ເລີຍ. ມານັບຖອຍຫຼັງເລີຍທຸກຄົນເດີ ສາມ ສອງ ໜຶ່ງ ໜຶ່ງ. ມື້ອື່ນຈະເປີດບໍ່ທຸກຄົນ? ເອົາ ໂອເຄ ໂອເຄ ເອົາໃໝ່ ໃໝ່ ໃໝ່ ໃໝ່. ໂອ້ ກຳລັງລໍລຸ້ນເນາະ. ມາ ສາມ ສອງ ໜຶ່ງ 9.4 9.9 ເດີທຸກຄົນເດີ. ໂອ້ ເກົ້າເວີຍແທ້ອາຈານ. ໂອ້ 9.9 ເລີຍເນາະ ບໍ່ມີແບບອີ່ຫຍັງຫຼັງຈຸດສອງໂຕເລີຍເນາະ ມີແຕ່ 9.9. ໂອ້ ເລກງາມທຸກຄົນ ເລກງາມ. ນ້ອງຕອບ 9.4 ເວີຍ. ໂອ້ ເສຍດາຍເລີຍເນາະ. ອ້າວ ສະຫຼຸບແລ້ວບໍ່ມີໃຜຕອບຖືກ. ໂອ້ໂຫ ໂອ້ ພໍດີເລີຍ ສະແດງວ່າໄດ້ກຳໄລມາຮອບນີ້ນີ້ ໄດ້ທັງກຳໄລ ໄດ້ທັງຂອງຂວັນນີ້ປະມານ 70 ເນາະທຸກຄົນເນາະ 70 ປາຍໆ ໜ້ອຍໜຶ່ງ. ໂອເຄ ບໍ່ໝານທຸກຄົນນະ ບໍ່ໝານ. ເທຣດກໍບໍ່ຕຶງ ໂອ້ ຈະຖືກເລກທາງໜ້າແລ້ວນະ. ເທຣດກໍບໍ່ຕຶງ ເທຣດບໍ່ມີກຳໄລ. ເບິ່ງເອົາຂ້ອຍນີ້ນະ ເປັນຕົວຢ່າງນະ ເທຣດໃຫ້ມີກຳໄລ. ເລກທາງໜ້າມັນຈະຖືກແລ້ວນະ ໄປໃສ່ 9.4 ເວີຍ. ໂອເຄ ເອົາໄວ້ຮອບໜ້າເນາະ ຮອບໜ້ານີ້ຖືກແນ່ນອນ ຮອບໜ້ານີ້ຖືກເປະໆ ແນ່ນອນ. ເລີ່ມສຸຍແລ້ວເນາະ ເລີ່ມສຸຍແລ້ວ ໃກ້ແລ້ວ ໃກ້ແລ້ວ ໃກ້ແລ້ວທຸກຄົນ. ໄປແລ້ວ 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 ໂອເຄ ໂອເຄ. ເອົາ ສຳລັບຮອບນີ້ທຸກຄົນເນາະ ກຳໄລແລ້ວກໍພັກເນາະ ເທຣດຫາກຳໄລໄດ້ເນາະ ເທຣດເອົາກຳໄລ ໄດ້ກຳໄລແລ້ວກໍພັກເນາະ ຈຳເປັນຕ້ອງຢູ່ເຫິງເກີນໄປ. ໂອເຄ ຂອບໃຈທຸກຄົນທີ່ເຂົ້າມາຮ່ວມເດີທຸກຄົນເດີ ໝານໆ ເດີ ພາກັນເທຣດບວກໆ ເລີ່ມນີ້ເດີ ພາກັນເທຣດມີກຳໄລແລ້ວຖອນເດີ. ເທຣດກໍຕ້ອງເທຣດໃຫ້ວິນລະເນາະ ຢາກມີກຳໄລກໍຕ້ອງເທຣດໃຫ້ວິນລະເນາະ. ໂອເຄ ເອົາ ບາຍບາຍທຸກຄົນ ເຈີກັນໃໝ່ຮອບຕໍ່ໄປເດີ.